ກິນຫວານ ຜົນຮາກຢາ. ແຕ່ເຮົາກໍດີເດ້ລະ ເພິ່ນປົວກັນມາຫຼາຍເຊັ່ນຄົນເດ້ລະ. ສະບາຍດີທຸກຄົນເດີ. ຂຽນມາໜ້າຈໍນີ້ແຫຼະ ຈະອ່ານ. ສະບາຍດີນ້ອງຈັນທະວີ. ເອົາເຂົ້າເລີຍເນາະພີ່ນ້ອງ. ສະບາຍດີພີ່ນ້ອງ ລູກຫຼານ ພີ່ນ້ອງລາວ ພີ່ນ້ອງຄົນໄທ ຢູ່ໃສກໍແລ້ວແຕ່ ທີ່ຟັງພາສາລາວເຂົ້າໃຈ ຟັງພາສາໄທເຂົ້າໃຈ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ ສະຫວັດດີຄັບ Good morning. Bonjour. ຂໍຮ້ອງເພງຊາດໄປເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກກິດກິສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ເອົາກາແຟກ່ອນ. ສະບາຍດີບ່າວແຫຼບ້ານນາ. ພີ່ນ້ອງ ຫຼາຍປີແລ້ວທີ່ເຮົາຕໍ່ສູ້ມາ ໃຊ້ເວລາເພື່ອຈະປ່ຽນແປງລະບອບການປົກຄອງນັ້ນບໍ່ງ່າຍ ເພາະເຮົາບໍ່ໄດ້ໃຊ້ອາວຸດ ເຮົາບໍ່ມີປືນ ເຮົາບໍ່ມີອາວຸດ ເຮົາມີແຕ່ປາກ ເຮົາມີແຕ່ຄວາມຄິດ ເຮົາມີແຕ່ຄວາມຈິງ ທີ່ຈະມາເປີດເຜີຍສູ່ພີ່ນ້ອງຟັງ. ມື້ນີ້ຂ້າພະເຈົ້າຈະມາເປີດໜ້າກາກ ໜ້າກາກຂອງຫົວໜ້າໝາຈິກຈອກ ຫົວໜ້າໝາຈິ້ງຈອກ ມັນຢູ່ປະເທດຝຣັ່ງເສດພີ່ນ້ອງ. ມັນກະແນະກະແໜຂ້າພະເຈົ້າມາດົນແລ້ວ ມັນມາແຊະຂ້າພະເຈົ້າມາດົນແລ້ວ ແຕ່ຂ້າພະເຈົ້າບໍ່ສົນໃຈ ບໍ່ໃສ່ໃຈ. ບັກນີ້ບໍ່ແມ່ນອື່ນໄກພີ່ນ້ອງ ຂ້າພະເຈົ້າຈະເປີດໂສມໜ້າມັນເລີຍ. ມັນຈະໄປຕັດຄລິບຂອງພວກໝາຈິກຈອກມາລວມກັນ ແລະ ຕັດຮູບຕັດພາບ ເຟກພາບ ໃສ່ຫົວພວກນັກຕໍ່ສູ້ທັງຫຼາຍເປັນຫົວຄວາຍ. ຂໍໂທດນຳລູກຫຼານທຸກຄົນ ບັກນີ້ບໍ່ແມ່ນຫົວຄວາຍ ມັນຫົວຄວາຍ. ພີ່ນ້ອງລາວຕ້ອງເຫັນ. ມັນບອກວ່າລາຊະວົງກໍຫົວຄວາຍ. ຟັງເດີບັກນີ້ນະ ພີ່ນ້ອງລາຊະວົງຢູ່ຝຣັ່ງເສດ ຟັງເອົາພວກເຈົ້າ ຂ້າພະເຈົ້າຊິບອກໃຫ້ວ່າແມ່ນໃຜ. ຂ້າພະເຈົ້າຕິດຕາມສືບມັນມານານບັກນີ້ນະ. ມັນເອົາກາຊ້າງສາມຫົວຂຶ້ນໜ້າ ດອກຈຳປາຂຶ້ນໜ້າ ດອກຈຳປາຄ້ອງຄໍພີ່ນ້ອງ. ມັນມັກຫຼາຍດອກຈຳປາກັບຊ້າງສາມຫົວຕິດໜ້າ ມັນບັງມັນໄວ້ ເພື່ອຈະເບິ່ງພາບພົດຂອງມັນບັກນີ້ນະ. ຊື່ມັນບັກຫຍັງ ດຽວຊິໄດ້ບອກ. ມັນຈະໄປຕັດຮູບບັກຕູ້ຫຼໍ່ ມັນຈະຕັດຮູບບັກອີແອບທັງຫຼາຍພີ່ນ້ອງ. ຕັດສຽງບັກນັ້ນມາໃສ່ ຕັດສຽງບັກນີ້ມາໃສ່ ແລ້ວມັນກໍໂພສ. ມັນລວບລວມ ຄັນຊິເວົ້າແລ້ວມັນເປັນຜູ້ຕັດຄລິບລວບລວມ ແລ້ວກໍເອົາຫົວພວກເຮົານີ້ໄປໃສ່ຫົວຄວາຍ. ແຕ່ຂ້າພະເຈົ້ານີ້ຕັດຈາກຫົວຄວາຍໃສ່ມັນພີ່ນ້ອງ ຂໍໂທດເດີ. ບັກຫົວຄວາຍນີ້ ມັນຢູ່ເມືອງຝຣັ່ງພີ່ນ້ອງ ເປີດໜ້າມັນເລີຍພີ່ນ້ອງ. ມັນຢູ່ເບື້ອງຫຼັງ ມັນຢູ່ສາກຫຼັງ. ຂ້າພະເຈົ້າບໍ່ເຫັນມັນດ່າລັດຖະບານລາວຈັກເທື່ອ. ຂ້າພະເຈົ້າບໍ່ເຫັນມັນໂຈມຕີທູດ. ຂ້າພະເຈົ້າບໍ່ເຫັນມັນໂຈມຕີລັດຖະບານ. ຂ້າພະເຈົ້າບໍ່ເຫັນມັນເປີດເຜີຍຄວາມຊົ່ວຂອງລັດຖະບານລາວແມ້ແຕ່ໜ້ອຍດຽວ. ບັກນີ້ ໃຜຢາກຮູ້ບໍ່? ມີຜູ້ໃດຢາກຮູ້ບໍ່? ຄົນເມືອງຝຣັ່ງ ຢາກຮູ້ບໍ່ແມ່ນໃຜ? ມັນແຊະຂ້າພະເຈົ້າມາ 20 ກວ່າປີແລ້ວພີ່ນ້ອງ ແຕ່ຂ້າພະເຈົ້າບໍ່ປາກ. ຂ້າພະເຈົ້າຢາກຮູ້ວ່າມັນແມ່ນໃຜ. ເຄີຍເວົ້າ ເຄີຍປະທະສະດະກັບຂ້າພະເຈົ້າເທື່ອໜຶ່ງ. ມັນຂຽນຂຶ້ນມາ ມັນດະກັບຂ້າພະເຈົ້າ ແຕ່ຂ້າພະເຈົ້າກໍເສີຍ ບໍ່ທັນໃສ່ໃຈຕອນນັ້ນ. ມາຕອນນີ້ມັນຂຶ້ນເອິກ. ອິຊາແປນ ກໍມາອິຊາແປນ. ບັກໜ້າຕົວເມຍສາກ່ອນ ຊື່ມັນນັ້ນນະ. ຊື່ມັນເລີ່ມດ້ວຍຕົວ S ຕົວ U ຕົວ S ຕົວ U ຕົວ R ຕົວ Y ຕົວ R ຊື່ມັນນະນະ. ບັກໜ້າຕົວເມຍນີ້ລີ້ຢູ່ເບື້ອງຫຼັງ ຈອບທຳລາຍລາຊະວົງ. ມັນຢ້ານເພິ່ນເອົາອັນນະ ບັນລັງຄືນ, ມັນຢ້ານເພິ່ນເອົາເຈົ້າຊີວິດຄືນປະເທດລາວ ບັກນີ້ນະ. ມັນຢ້ານ ມັນວ່າລ້າຫຼັງແລ້ວ ມັນວ່າ. ບັກສຸລິຍາປາວົງ ພີ່ນ້ອງ ຊື່ມັນນະ. ມັນຢູ່ເບື້ອງຫຼັງ ລູກອີແອບ. ລູກອີແອບ ມັນຢູ່ເບື້ອງຫຼັງ. ມັນບໍ່ຮູ້ຈັກວ່າໃນຕ່າງປະເທດການຕໍ່ສູ້ແມ່ນ libre opinion. ມຶງຢາກເວົ້າ ມຶງຢາກວ່າ ມຶງຢາກສະແດງບົດບາດທ່າທີ ມຶງກໍສະແດງອອກມາຕິ ບັກສຸລິຍາ ບັກໝາ ບັກໝາອີແອບ. ມຶງກໍເວົ້າອອກມາຕິ ເປີດເຜີຍອອກມາຕິ ມຶງຢາກເວົ້າຫຍັງ opinion ມຶງເວົ້າຫຍັງ? ມຶງຊິໄປເອົາຄລິບຜູ້ນັ້ນມາຕັດຕໍ່ ເອົາຄລິບຜູ້ນີ້ມາຕັດຕໍ່ ແລະໃສ່ຮ້າຍຄົນອື່ນ. ບັກສັນດານສັດ ບັກລູກແມ່ຈ້າງ. ມຶງຮູ້ຈັກບໍ່ບາດນີ້? ມຶງເຈັບບໍ່? ມຶງເຈັບບໍ່? ລູກອີແມ່ຈ້າງ ລູກອີແອບ ຢູ່ເບື້ອງຫຼັງທຳລາຍຄົນອື່ນ. ມຶງຕັດຄລິບໄປຕັດຕໍ່ ເອົາຄລິບບັກຕູ້ລໍ ເອົາຄລິບບັກສະຕີບ ເອົາຄລິບບັກເສືອ ແລ້ວດ່າພວກເຮົາ ອອກຄລິບສົ່ງອອກໄປກະຈາຍ ແປວ່າເພິ່ນເປັນຜູ້ກະຈາຍຂ່າວໃດ໋. ທ້າວສຸລິຍາປາວົງ ເພິ່ນວ່າບໍ່ຜິດກົດໝາຍຫວາ? ຢາກຖາມມຶງແດ່ ບັກລູກອີແອບ ມຶງຢູ່ເມືອງຝຣັ່ງ ມຶງໄດ້ຮຽນກົດໝາຍບໍ່? ບັກສະໝອງໝາ ບັກປັນຍາຄວາຍ. ຂໍໂທດເດີ ຕ້ອງດ່າແບບນີ້ ຖ້າບໍ່ຈັດການພວກຜີປອບແບບນີ້ຢູ່ໃນຕ່າງປະເທດນີ້ນະ ຄວາມສາມັກຄີຂອງພວກເຮົາຈະບໍ່ເກີດ. ຮູ້ຈັກແລ້ວບໍ່ທ່ານປະວົງ ທ່ານອັນປະດິດ? ມັນບໍ່ຢູ່ໄກພວກທ່ານດອກ ມັນຢູ່ໃກ້ພວກທ່ານນັ້ນແຫຼະ. ມັນລູກອີແອບ ມັນອິດສາບັງບຽດ ມັນອິດສາພະຍາບາດລາຊະວົງ. ເອົາຮູບຫຼາຍຄົນໄປຕັດຕໍ່ ບັກນີ້ນະ ບັກສະໝອງໝາປັນຍາຄວາຍອັນນີ້ນະ. ເປີດໜ້າກາກມັນເລີຍພີ່ນ້ອງ ຂ້າພະເຈົ້າຈະເປີດອອກໄປໜ້າກາກມັນ. ມຶງແນ່ສັດກັບກູ ມຶງແນ່ສັດກັບກູ ມຶງທ້າໂລດ. ບັກສຸລິຍາ ບັກໂຕແມ່ ບັກໂຕເມຍ ບັກລູກອີແມ່ຈ້າງ. ນີ້ ກູຈັດໃຫ້. ມັນເປັນແບບນີ້ ມັນຊິມາກັດມາແຫ້ນ. ຂ້າພະເຈົ້າບໍ່ເຄີຍເຫັນມັນວ່າໃຫ້ລັດຖະບານລາວແມ້ແຕ່ຄຳດຽວ. ສົງໄສມັນເປັນລູກແກວຕິ ລູກລາວມັນບໍ່ເຮັດດອກແບບນີ້ນະ. ເຮົານີ້ມາຕໍ່ສູ້ເພື່ອຄົນລາວທັງປະເທດນະ. ມາເວົ້າເພື່ອໃຫ້ລູກຫຼານລາວນີ້ໄດ້ຕາສະຫວ່າງນະ. ມາເວົ້າເພື່ອໃຫ້ລູກຫຼານລາວໄດ້ຮູ້ຈັກຄວາມຈິງນະ. ຫ້ວຍ ຄິດເບິ່ງແມ້ພີ່ນ້ອງ. ຜູ້ໃດຄົບຄ້າສະມາຄົມມັນນະ ກໍເບິ່ງຕິ ບອກມັນຕິ. ມັນຢູ່ເບື້ອງຫຼັງ ລູກອີແອບ. ມຶງກ້າບໍ່? ອອກມາຕິ ເຮັດຄລິບອອກມາຕອບໂຕ້ກັນຕິ ມຶງເກັ່ງນະ ມຶງມີປັນຍາຕິ ວ່າກັນຕິ. ປະເທດອັນນີ້ມັນເປັນປະເທດເສລີນະ. ເຂົາຕໍ່ສູ້ ເຂົາເວົ້າເພື່ອເຫດຜົນນະ. ເຂົາເວົ້າປະເທດລາວມັນກິນບ້ານກິນເມືອງ ມັນທຳລາຍປະຊາຊົນ ຜູ້ນຳມັນເປັນແກວ. ສົງໄສບັກນີ້ລູກແກວຕິ ພີ່ນ້ອງເບິ່ງໜ້າມັນນີ້ນະ. ສຸລິຍາປາວົງວ່າຊັ້ນ. ເບິ່ງຄືບໍ່ເຄີຍໄດ້ຍິນວ່າແບບນີ້ນະ. ນີ້ແຫຼະພີ່ນ້ອງ ມັນໄປຕັດຄລິບພວກນີ້ມາລວມກັນ ແລ້ວເອົາພວກເຮົານີ້ໄປໃສ່ຮູບຫົວຄວາຍມັນເຮັດ. ມັນແປງຄລິບ ມັນເຟກຄລິບ ເພື່ອໃສ່ຮ້າຍປ້າຍສີ. ມັນກະດຶງຂ້າພະເຈົ້າໄປໃສ່ເລື່ອງພະບາງ ພີ່ນ້ອງ. ມຶງຮູ້ຈັກບໍ່ ບັກສຸລິຍາ? ພະບາງທີ່ຂ້າພະເຈົ້າໄປເບິ່ງຫັ້ນນະ ຂ້າພະເຈົ້າກໍໄປເບິ່ງໄດ໋ພີ່ນ້ອງ. ພະນີ້ນະ ຊິແມ່ນອົງໃດກະຢ່າພີ່ນ້ອງ. ເລື່ອງພະບາງເລື່ອງເກົ່າເປັນ 20 ປີແລ້ວ. ມັນວ່າຂ້າພະເຈົ້າຕົ້ມຄົນເນາະ ບໍ່ໄດ້ຕົ້ມໃດ໋. ພະທີ່ປັ້ນຂຶ້ນມາໃໝ່ມື້ນີ້ມື້ອື່ນ ຂ້າພະເຈົ້າກໍນົບເບິດ. ເອົາມາທີ່ເມືອງໄທມາຕັ້ງໄວ້ຢູ່ໃນນີ້ນະ ປັ້ນຂຶ້ນມາ ຈ້າງໃຫ້ເຂົາຫຼໍ່ຂຶ້ນມາ ຂ້າພະເຈົ້າກໍນົບ ພີ່ນ້ອງ. ຄັນວ່າບວດ ພີ່ນ້ອງ ຄັນວ່າຄົນບວດ ບວດມື້ນີ້ຂ້າພະເຈົ້າກໍໂດຍນົບ. ຄັນໃສ່ຜ້າເຫຼືອງແລ້ວນົບ ຖືວ່າລ້າງກິເລດຕັດປັນຫາ ເຂົ້າໄປບວດກໍນົບ ພີ່ນ້ອງ. ລູກຂ້າພະເຈົ້າໄປບວດ ຂ້າພະເຈົ້າກໍນົບ ພີ່ນ້ອງ. ແຕ່ບັກສຸລິຍານີ້ບໍ່ໄດ້ພີ່ນ້ອງ. ແກວຫວຽດນາມມັນມາແຕ່ປີ 1975 ແມ່ນ. ດັ່ງນັ້ນແຫຼະ ມັນຢູ່ສາກຫຼັງພີ່ນ້ອງ. ຂ້າທ້າມັນບັກນີ້ນະ ຂ້າພະເຈົ້າທ້າມັນ. ມັນຄັນແຂ້ວມາດົນແລ້ວ ມັນຈອບທຳລາຍຂ້າພະເຈົ້າຢູ່ທາງຫຼັງ. ເລື່ອງ Libre Opinion ຂ້າພະເຈົ້າໄປເບິ່ງພະບາງຂອງຍາແມ່ໜໍ່ຄຳຢູ່ເມືອງຝຣັ່ງເສດ. ຂ້າພະເຈົ້າມີສັດທາ ເພາະມັນຄືພະບາງ. ຫຼຽວເບິ່ງກະເກົ່າ ໄມ້ຮອງກະເກົ່າ. ຂ້າພະເຈົ້າບໍ່ເຄີຍເຫັນດອກພະບາງ. ບໍ່ມີຜູ້ໃດເປັນສານຕັດສິນວ່າຂອງແທ້ຂອງປອມ ບໍ່ມີ ໃນໂລກນີ້ບໍ່ມີ. ເຂົາເຈົ້າຫຼໍ່ຂຶ້ນມາຫຼາຍອົງກໍໄດ້. ປະຫວັດແຕ່ລະອັນບໍ່ຄືກັນພີ່ນ້ອງ. ບໍ່ມີຜູ້ໃດເປັນສານຕັດສິນວ່າຖືກຫຼືຜິດ. ເຂົ້າໃຈແລ້ວບໍ່? ພີ່ນ້ອງເຂົ້າໃຈແລ້ວບໍ່? ແຕ່ມັນນະເປັນສານເດ້ພີ່ນ້ອງ. ຫຼາຍຄົນເວົ້າເລື່ອງພະບາງນັ້ນນະ, ພະບາງຢູ່ໃນຫຼວງພະບາງຕອນນີ້ກໍບໍ່ແມ່ນ, ມັນເອົາໃຫ້ໂຊວຽດໄປແລ້ວ. ແຕ່ເອົາໃຫ້ໂຊວຽດໄປແລ້ວກໍຈັກແມ່ນຫຼືບໍ່ແມ່ນ. ຂໍ້ສົງໄສມັນມີຫຼາຍພີ່ນ້ອງ. ສະໄໝຝຣັ່ງເສດມາກວາດເອົາສົມບັດເມືອງລາວໄປເມືອງຝຣັ່ງເສດ. ໄປເບິ່ງແມ້ ຫໍພິພິທະພັນຢູ່ເມືອງຝຣັ່ງເສດນັ້ນນະ ມີເບິດ, ພະໄມ້ແກ່ນຈັນ ພະອີ່ຫຍັງກໍມີເບິດຢູ່ຫັ້ນນະ. ຝຣັ່ງເສດກວາດໄປ, ເຂົາກວາດຕ້ອນເອົາສົມບັດເມືອງລາວໄປສະໄໝກ່ອນ. ມັນເຮັດໃຫ້ຂ້າພະເຈົ້າສົງໄສວ່າ ພະອົງນີ້ກໍອາດຈະຖືກກວາດຕ້ອນໄປກໍໄດ້. ອັນນັ້ນເປັນຄວາມສົງໄສ. ແຕ່ມັນເອົາມາເປັນເຄື່ອງທຳລາຍພີ່ນ້ອງ, ຢາກດິສເຄຣດິດບັກຊາດຕົວແມ່ຕົວເມຍອັນນີ້ນະ. ບັກໝາຕົວເມຍ ມັນບໍ່ແຕະຕ້ອງເລີຍລັດຖະບານລາວ, ມັນແຕະຕ້ອງແຕ່ພວກເຮົາທີ່ຕໍ່ສູ້ນີ້. ຂ້າພະເຈົ້າບໍ່ເຄີຍສົນໃຈມັນມາ 20 ປີແລ້ວ, ແຕ່ມື້ນີ້ຂ້າພະເຈົ້າຈະປິ່ນຕີນໃສ່ປາກມັນພີ່ນ້ອງນະ. ຂ້າພະເຈົ້າສົງໄສຈັ່ງຊັ້ນແຫຼະແທນ, ສົງໄສວ່າຝຣັ່ງກວາດໄປນະ ມັນເອົາໄປເບິດ. ນັ້ນນະ ໄປຮອດເມືອງຝຣັ່ງຈັກຂອງໃດຂອງແທ້. ແຕ່ຂ້າພະເຈົ້າເບິ່ງນີ້ນະ ມັນມີຕຳໜິຫຼາຍອັນທີ່ຂ້າພະເຈົ້າສົງໄສ. ອັນນີ້ມັນຄວາມຄິດຂອງຄົນພີ່ນ້ອງ. ເຮົາສາມາດຄິດໄປໄດ້ແມ່ນບໍ່ລະ? ເຮົາສາມາດເບິ່ງໄປໄດ້. ຕາໃຜຕາມັນ, ຄິດໃຜຄິດມັນບໍ່ຄືກັນ. ເກີດມາກໍບໍ່ໄດ້ເກີດແຕ່ຮູແມ່ຂອງມຶງຜູ້ດຽວຕົວະ, ມັນເກີດມາຫຼາຍຮູຕົວະ. ມຶງຊິຄາຫົວຫຍັງ ມຶງກະດັກ ໜັກກະບານຫົວມຶງຫຍັງກະດັກກະເດຍ. ຄວາມສັດທາຂອງຄົນນະ ແຕ່ຂະໜາດຕໍໄມ້ເຂົາຍັງນົບ ແຕ່ເຂົາສັດທາ ມຶງຊິວ່າຫຍັງ? ແມ່ນບໍ່ລະ? ແລ້ວມັນຜິດກະບານຫົວມັນອີ່ຫຍັງ? ມັນວ່າເປັນສານຕັດສິນ. ນີ້ພີ່ນ້ອງ ຂ້າພະເຈົ້າເຫັນກໍເປັນຮູບພະບາງ ຍົກສອງມືຈັ່ງຊີ້ ຍົກແບບນີ້ ເຫັນບໍ່? ຍົກແບບນີ້ເດ້ຕິ. ດັ່ງນັ້ນພີ່ນ້ອງ ມັນເອົາເລື່ອງຈັ່ງຊັ້ນນະໄປທຳລາຍຄົນນະ ມັນເຈດຕະນາໃດ໋ພີ່ນ້ອງ. ຂ້າພະເຈົ້າເປັນນັກຕໍ່ສູ້, ຂ້າພະເຈົ້າເວົ້າເພື່ອຄົນລາວທັງຊາດ ທັງແຜ່ນດິນ, ແຕ່ມັນເຈາະຈອງຈ້ອງທຳລາຍ. ມັນໄປສົ່ງເສີມໃຜ? ສົ່ງເສີມບັກຕຸລໍ ລູກສະໝຸນບັກຕຸລໍ ອາໄສປາກບັກຕຸລໍ. ດຽວບັກຕຸລໍກໍເປັນໄປດອກ, ເຈົ້າບໍ່ຕ້ອງຖ້າດອກ, ພໍ່ໃຫຍ່ຖ້ຳກຳລັງກວາດລ້າງຢູ່. ດຽວກໍຊິເຖິງທີ່ຄິວມັນພີ່ນ້ອງ. ບໍ່ຕ້ອງໃຈຮ້ອນ ເລື່ອງບັກຕຸລໍ ມຶງດີ້ນມຶງເຕັ້ນໄປໂລດ. ຂ້າພະເຈົ້າຮູ້ຈັກຢູ່ດອກ ໃນອາເມລິກາມີກົດໝາຍ, ແຕ່ຖ້າມັນຢູ່ການາດານັ້ນນະ ຖ້າມັນເປັນແບບບັກຕຸລໍນີ້ນະ ແນວໃດກໍຕາມ ຂ້າພະເຈົ້າບໍ່ຢ້ານສານພີ່ນ້ອງ. ໝາກກະທຸນຂ້າພະເຈົ້າຍິງໜ້າຜາກມັນໂລດ, ບໍ່ໄດ້ເວົ້າຫຼາຍເລື່ອງ. ມັນມີເລື່ອງກັບຂ້າພະເຈົ້າ, ຂ້າພະເຈົ້າຍິງໜ້າຜາກມັນ. ຂຶ້ນສານກໍຂຶ້ນພີ່ນ້ອງ. ຊິຢ້ານຫຍັງສານ? ມັນດູຖູກຢຽດຫຍາມເຈົ້າ. ສານກໍມີຄຳວ່າເດ້ພີ່ນ້ອງ, ການດູຖູກຢຽດຫຍາມ, ການໃສ່ຮ້າຍປ້າຍສີນີ້ນະ, ຄັນບໍ່ແມ່ນໝາກກະທຸນໜ້າຜາກ ກໍແມ່ນເອົາມັນຂຶ້ນສານ. ເຫັນບໍ່ລະ? ອັນນີ້ແຫຼະ ບໍ່ແມ່ນຍົກສົ່ງເສີມຄວາມຮຸນແຮງເດ້ພີ່ນ້ອງ. ຖ້າມັນເກີນແລ້ວ ມັນໂອເວີແລ້ວ ມັນໂອເວີຮີດແລ້ວ ມັນກໍຊັດຄືກັນພີ່ນ້ອງ. ຢູ່ໃກ້ກໍຕີນຍັດປາກໄດ້ຄືກັນພີ່ນ້ອງ. ດັ່ງນັ້ນ ຄົນຢູ່ເມືອງຝຣັ່ງຮູ້ຈັກບັກອີແອບຢູ່ໃຕ້ຫຼັງ ທຳລາຍພີ່ນ້ອງ. ເລື່ອງຕ່າງໆ ພີ່ນ້ອງ ຝຣັ່ງມັນກໍຂຽນຂຶ້ນມາໄດ້ເບິດ, ບໍ່ມີຫຍັງຢັ້ງຢືນວ່າຖືກຫຼືຜິດພີ່ນ້ອງ. ຝຣັ່ງກໍບໍ່ໄດ້ດີເບິດເດີ ທ່ານເຄຊີ. ຝຣັ່ງມັນເອົາຂອງຈິງ